ບຸນປີໃໝ່ລາວຈຸລະສັງກາດ 1388 ໃນປີນີ້, ເຊິ່ງນາງສັງຂານແມ່ນກົງກັບວັນອັງຄານ ຖືກນາງຮາກສາເທວີ ລູກສາວຜູ້ທີສາມຂອງພະຍາກະບິນລະພົມ ສະເດັດຂີ່ໝູເປັນພາຫະນະ, ມືຂວາຖືຫອກສາມງ່າມ, ມືຊ້າຍຖືທະນູ ແລະ ຊົງສະເຫວີຍເລືອດ, ເຊິ່ງມີການທຳນາຍວ່າໃຫ້ລະວັງເລື່ອງອຸບັດຕິເຫດ ຫຼື ຄວາມຂັດແຍ່ງ. ເກນນ້ຳຝົນ ກຽມຮັບມືໄພແລ້ງ. ປີນີ້ເກນນ້ຳຕົກລາສີທາດໄຟທຳນາຍວ່ານ້ຳໜ້ອຍ. ຈາກຝົນທັງໝົດ 500 ຫ່າ ຈະຕົກລົງມາສູ່ໂລກມະນຸດພຽງແຕ່ 50 ຫ່າເທົ່ານັ້ນ. ຄວນກຽມຮັບມືສະພາບອາກາດຮ້ອນ ແລະ ວາງແຜນການຊົມໃຊ້ນ້ຳຢ່າງປະຢັດ. ເກນກະສິກຳ ລະວັງສັດຕູພືດທຳລາຍເຄື່ອງປູກຂອງຝັງ. ພືດພັນເຂົ້າກ້າໃນນາຈະຖືກບົ້ງ ແລະ ແມງໄມ້ບຽດບຽນທຳລາຍ. ຜົນຜະລິດຈະຕົກຢູ່ໃນເກນໄດ້ເຄິ່ງໜຶ່ງເສຍເຄິ່ງໜຶ່ງ. ຊາວກະສິກອນຕ້ອງກຽມວິທີການປ້ອງກັນຢ່າງຮັດກຸມ. ບຸນປີໃໝ່ລາວ ຫຼາຍຄົນເຂົ້າໃຈຜິດວ່າເປັນການປ່ຽນ ພ.ສ. ແຕ່ຖືກຕ້ອງແທ້ ແມ່ນເປັນບຸນປ່ຽນ ຈ.ສ. ສ່ວນ ພ.ສ. ແມ່ນຈະປ່ຽນໃນເດືອນວິສາຂະບູຊາ ຫຼື ເດືອນ 6 ເພັງ. ສະນັ້ນຄວນຂຽນວ່າ ສະບາຍດີປີໃໝ່ ຈ.ສ. 1388 ຈຶ່ງຖືກຕ້ອງຕາມຮີດຄອງລາວແທ້. ຄວາມເປັນມາຂອງບຸນປີໃໝ່ລາວ ແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝນັ້ນມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງຊື່ ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດ, ອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ, ບັນດາເສນາອາມາດໄດ້ຮູ້ຂ່າວວ່າມີຊາຍໜຸ່ມຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ, ເປັນນັກປາດບັນດິດ, ຈຶ່ງເຊີນເຂົ້າມາໃນເມືອງສະຫວັນເພື່ອທ້າສະໝອງລອງປັນຍາ, ເຊິ່ງມີນາມວ່າ ທ້າວທຳມະບານກຸມານ, ເປັນບຸດຊາຍເສດຖີຄົນໜຶ່ງໃນໂລກມະນຸດ. ທ້າວໄດ້ສຶກສາຮ່ຳຮຽນຈົບວິຊາໄຕເພດ, ເປັນນັກປາດສະຫຼາດ, ຜູ້ມີປັນຍາຫຼັກແຫຼມເໜືອກວ່າເພື່ອນມະນຸດດ້ວຍກັນ, ສາມາດຮູ້ຮອດພາສາສັດຕ່າງໆໃນນັ້ນ, ລວມທັງພາສານົກທຸກຊະນິດ. ເມື່ອມີຄົນມາຖາມບັນຫາໃດ, ບໍ່ວ່າຄະຕິໂລກ ຫຼື ຄະຕິທຳ, ສະຫວັນ, ໂລກມະນຸດ, ນະລົກ, ທ້າວທຳມະບານກຸມານຄົນນີ້ ເຂົາສາມາດແກ້ໄຂໝົດທຸກບັນຫາ. ພະຍາກະບິນລະພົມຈຶ່ງໄດ້ທ້າສະໝອງລອງປັນຍາກັບທ້າວທຳມະບານກຸມານ ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ເຊິ່ງໃຫ້ຄຳຕອບພາຍໃນ 7 ວັນ. ຖ້າຕອບບໍ່ໄດ້, ທ້າວທຳມະບານກຸມານຈະຖືກພະຍາກະບິນລະພົມຕັດຄໍ, ແລະ ໃນທາງກົງກັນຂ້າມ, ຖ້າທ້າວທຳມະບານກຸມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ, ທ້າວທຳມະບານກຸມານຕ້ອງໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ, ແລ້ວໄດ້ນັ່ງລົງກ້ອງຕົ້ນຕານຕົ້ນໜຶ່ງໃນກາງປ່າດົງ. ແຕ່ບັງເອີນໝີແຫ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນການຈະໄປກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປຫາກິນທາງໃດ? ແຫ້ງໂຕຜົວຕອບ, ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມານ, ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຫ້ງໂຕຜົວເວົ້າວ່າ, ຕອນເຊົ້າ ມ້າຫຼືລໍ. ຫ້າ, ພະນາງກິລິນີເທວີ, ວັນພະຫັດ, ພາຫະນະຂີ່ຊ້າງ. ຫົກ, ພະນາງກິມິທາເທວີ, ວັນສຸກ, ພາຫະນະຂີ່ຄວາຍ. ເຈັດ, ພະນາງມະໂຫທອນເທວີ, ວັນເສົາ, ພາຫະນະຂີ່ນົກຍູງ. ຈາກນັ້ນຜູ້ເປັນພໍ່ຈຶ່ງສັ່ງຄວາມວ່າ, ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າພານທອງຄຳມາຮອງຮັບ, ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນ ພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳ ເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ, ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມຸງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນນີ້. ສຸກສະຫວາດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານສາຍໃຕ້ນະຄອນຫຼວງວຽງຈັນ ໃຫ້ສຳພາດໃນວັນທີ 10 ເມສາ 2026 ຢູ່ສະຖານີຄິວລົດເມສາຍໃຕ້ວ່າ, ໃນປີໃໝ່ ພ.ສ. 2569 ນີ້, ຄິວລົດໂດຍສານທາງໄກສາຍໃຕ້ແມ່ນມີຄວາມພ້ອມ 100% ໃນການໃຫ້ບໍລິການຂົນສົ່ງຜູ້ໂດຍສານທີ່ຈະເດີນທາງໄປຍັງພາກໃຕ້. ໂດຍໄລຍະຜ່ານມາແມ່ນມີການປະຊາສຳພັນໃຫ້ບັນດາຜູ້ປະກອບການຂອງແຕ່ລະບໍລິສັດໃນການກວດກາລົດ, ກວດກາເຕັກນິກລົດຂອງຕົນ ເພື່ອໃຫ້ບໍລິການລູກຄ້າໄດ້ຢ່າງມີຄວາມປອດໄພ ໄລຍະກະກຽມຫຼິ້ນບຸນປີໃໝ່ ແຕ່ວັນທີ 8 ຫາ 16 ເມສາ 2026 ໂດຍເພີ່ມຖ້ຽວລົດມາເປັນ 70 ຖ້ຽວຕໍ່ມື້. ໂອກາດນີ້ ທ່ານ ສຸກສະຫວາດ ສີສຸກ ຍັງໄດ້ແນະນຳມາຍັງຜູ້ໂດຍສານທີ່ຈະເດີນທາງນຳລົດເມສາຍໃຕ້ ໃຫ້ບັນດາທ່ານເຜື່ອເວລາໄວ້ລ່ວງໜ້າຈັກ 2 ຊົ່ວໂມງ. ບາງຄັ້ງການອອກເດີນທາງຕາມເວລາທີ່ລະບຸໄວ້ນັ້ນ ອາດຈະບໍ່ຕົງໂມງ ຍ້ອນວ່າ ຖ້າຫາກລົດຄັນດັ່ງກ່າວມີຜູ້ໂດຍສານຂຶ້ນເຕັມ ກໍແມ່ນຈະອອກລົດເລີຍ. ຕົວຢ່າງ, ຜູ້ໂດຍສານເຄີຍເດີນທາງ 21 ໂມງ ອາດຈະໄປໄວກວ່ານັ້ນ 19 ຫຼື 19 ໂມງ 30. ຖ້າສັ່ງຈອງ VIP ສາມາດຈອງໄດ້ລ່ວງໜ້າ, ສ່ວນຜູ້ໂດຍສານທີ່ຈະເດີນທາງດ້ວຍລົດທຳມະດາແມ່ນໄປຊື້ປີ້ແລ້ວຂຶ້ນລົດເລີຍ. ຈຳນວນຜູ້ໂດຍສານທີ່ເຄີຍຂີ່ລົດນຳບໍລິສັດໃດ ກໍໃຫ້ສັ່ງຈອງນຳບໍລິສັດນັ້ນໆກໍໄດ້ ແລະ ສຳຄັນແມ່ນໃຫ້ທ່ານຄຳນຶງວ່າ ເມື່ອຊື້ປີ້ແລ້ວຄວນເບິ່ງເວລາໃຫ້ລະອຽດ, ລົດຈະອອກໂມງໃດແທ້. ກົງກັນຂ້າມ, ສຳລັບທ່ານໃດຊື້ປີ້ ແຕ່ບໍ່ໄດ້ລະບຸເວລາໃສ່ປີ້ນັ້ນ ແມ່ນສາມາດຂຶ້ນລົດເລີຍ. ຂໍຝາກນຳທ່ານຜູ້ໂດຍສານວ່າ ຖ້າຫາກບໍ່ແນ່ໃຈ ຫຼື ບໍ່ພ້ອມຈະເດີນທາງໃນເວລາໃດແທ້, ບໍ່ຄວນເອົາເຄື່ອງຂຶ້ນລົດເທື່ອ, ເພາະວ່າເຄື່ອງ ແລະ ຜູ້ໂດຍສານອາດຈະບໍ່ໄດ້ໄປພ້ອມກັບລົດຄັນດັ່ງກ່າວ. ຖ້າຫາກວ່າກໍລະນີຜູ້ໂດຍສານຢາກຂຶ້ນກາງທາງ, ກໍຄວນເບິ່ງວ່າລົດຄັນດັ່ງກ່າວເຕັມແລ້ວບໍ່. ຖ້າຫາກເຕັມແລ້ວ, ກໍຄວນຈະລໍຖ້າຄັນທີ່ມາຕາມຫຼັງ, ເພາະວ່າລົດຈະແລ່ນທຸກໆ 15 ຊົ່ວໂມງ ຫຼື ທຸກໆ 20 ນາທີ. ລາຍລະອຽດສອບຖາມໄດ້ກັບທາງສະຖານີ. ໂອກາດປີໃໝ່ລາວ 2026 ທ່ານ ສຸກສະຫວາດ ສີສຸກ ໄດ້ຝາກອວຍພອນມາຍັງທ່ານຜູ້ໂດຍສານທຸກໆທ່ານ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານ, ສົມປາດຖະໜາທຸກປະການ. ປີໃໝ່ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດຂອງພວກທ່ານດ້ວຍ. ໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນທີ່ຜ່ານມາ, ໄດ້ມີການສະເໜີໃຫ້ອົງການປົກຄອງນະຄອນຫຼວງວຽງຈັນສືບຕໍ່ເອົາໃຈໃສ່ແປດບັນຫາຫຼັກຄື: ໜຶ່ງ, ຄົ້ນຄວ້າໂຄງປະກອບເສດຖະກິດ, ບັນດາປັດໄຈ, ນະໂຍບາຍ ແລະ ມາດຕະການລະອຽດຂອງບັນດາຂະແໜງການ, ໂດຍການຫັນປ່ຽນໂຄງປະກອບເສດຖະກິດໄປສູ່ຂະແໜງການທີ່ມີທ່າແຮງ ເປັນຕົ້ນ ຂະແໜງບໍລິການ, ປຸງແຕ່ງ, ກະສິກຳ ແລະ ອຸດສາຫະກຳ, ກຳນົດໂຄງການບຸລິມະສິດຂອງການພັດທະນາທີ່ມີທ່າແຮງ ເໝາະສົມກັບສະພາບຕົວຈິງ ເພື່ອຮັບປະກັນການບັນລຸອັດຕາການເຕີບໂຕຂອງເສດຖະກິດທີ່ກຳນົດໃນແຜນການປະຈຳປີ 2026 ໃຫ້ບັນລຸຕາມແຜນການທີ່ວາງໄວ້. ສອງ, ເອົາໃຈໃສ່ສ້າງແຜນງົບປະມານທີ່ມີຕົວຊີ້ບອກລັກສະນະບຸກທະລຸ, ຮັບປະກັນການສ້າງຄວາມເຂັ້ມແຂງໃຫ້ແກ່ງົບປະມານແຫ່ງລັດ ເປັນຕົ້ນ ການຈັດເກັບລາຍຮັບຕາມທ່າແຮງບົ່ມຊ້ອນທີ່ມີ ແລະ ຖານລາຍຮັບໃໝ່ໃຫ້ຄົບຖ້ວນ ເພື່ອໃຫ້ບັນລຸໄດ້ຕາມແຜນ, ປະຕິບັດລາຍຈ່າຍໃຫ້ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງແຜນການລົງທຶນຂອງລັດ ແລະ ຮັບປະກັນການຊຳລະໜີ້ສິນ. ສາມ, ເພີ່ມທະວີການສົ່ງເສີມການເຂົ້າຮ່ວມຂອງທຸກພາກສ່ວນເສດຖະກິດ, ມີການປະສານສົມທົບ ແລະ ກົມກຽວກັນຢ່າງເປັນລະບົບ ເປັນຕົ້ນ ການລົງທຶນຂອງລັດ, ການສົ່ງເສີມການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ. ສີ່, ເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາມາດຕະການ ແລະ ຂໍ້ສະເໜີຂອງຄະນະປະຈຳສະພາປະຊາຊົນ ທີ່ສະເໜີຕໍ່ອົງການປົກຄອງໃນກອງປະຊຸມສະໄໝສາມັນແຕ່ລະຄັ້ງ ທີ່ເຫັນວ່າມີຄວາມຄືບໜ້າໜ້ອຍ ເປັນຕົ້ນ ການຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການພັດທະນາຕ່າງໆ, ບັນຫາການບຸກລຸກຈັບຈອງທີ່ດິນເຂດສະຫງວນ, ຂໍ້ຂັດແຍ່ງທີ່ດິນ, ການແກ້ໄຂບັນຫາໜີ້ສິນ ແລະ ອື່ນໆ. ຫ້າ, ຄົ້ນຄວ້າວິທີການ ແລະ ກົນໄກໃນການຊຳລະໜີ້ສິນໂຄງການລົງທຶນຂອງລັດໃຫ້ສອດຄ່ອງກັບກົດໝາຍ, ເອົາໃຈໃສ່ປະເມີນການລົງທຶນຂອງລັດເຂົ້າແຜນ ໃຫ້ເປັນໂຄງການທີ່ມີຈຸດສຸມ, ມີປະສິດທິພາບ. ສ່ວນທິດທາງການລົງທຶນຂອງລັດປີ 2026 ຄວນຈະສຸມໃສ່ຟື້ນຟູພື້ນຖານໂຄງລ່າງທີ່ເປ່ເພ, ນຳໃຊ້ເງິນເກີນແຜນສຸມໃສ່ແກ້ໄຂໜີ້ສິນ, ຈັດຕັ້ງປະຕິບັດໂຄງການສືບຕໍ່ໃຫ້ສຳເລັດ ແລະ ຈຳກັດໂຄງການສະເໜີໃໝ່. ຫົກ, ຕິດຕາມກວດກາການເພີ່ມຂຶ້ນຂອງລາຄາສິນຄ້າ ແລະ ຄວບຄຸມລາຄາສິນຄ້າຕາມທ້ອງຕະຫຼາດ, ໂດຍສະເພາະສິນຄ້າທີ່ຕິດພັນກັບການດຳລົງຊີວິດຂອງປະຊາຊົນ, ຄົ້ນຄວ້າມາດຕະຖານ ແລະ ວິທີການເພື່ອຫຼຸດຜ່ອນການນຳເຂົ້າສິນຄ້າ, ເພີ່ມທະວີການຜະລິດເປັນສິນຄ້າເພື່ອສົ່ງອອກໃຫ້ຫຼາຍຂຶ້ນ, ຊຸກຍູ້ສົ່ງເສີມທົ່ວສັງຄົມນຳໃຊ້ສິນຄ້າທີ່ສາມາດຜະລິດໄດ້ພາຍໃນ. ເຈັດ, ສືບຕໍ່ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ, ໂດຍສຸມໃສ່ສົ່ງເສີມໃຫ້ເດັກໄດ້ກຽມພ້ອມ 1 ປີກ່ອນເຂົ້າຮຽນຊັ້ນປະຖົມສຶກສາ, ສົ່ງເສີມການເຂົ້າຮຽນ ແລະ ປັບປຸງຄຸນນະພາບການຮຽນການສອນໃນທຸກຊັ້ນທຸກສາຍ, ພ້ອມທັງສືບຕໍ່ແກ້ໄຂບັນຫາຂາດແຄນຄູ ແລະ ປະລະການຮຽນ. ແປດ, ສຸມໃສ່ພັດທະນາສີມືແຮງງານໃຫ້ເປັນລະບົບທີ່ເຂັ້ມແຂງ ແລະ ມີປະສິດທິພາບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຕະຫຼາດ ແລະ ສາມາດປະກອບອາຊີບອິດສະຫຼະ, ຫຼຸດຜ່ອນການວ່າງງານ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມຫຼວງເມືອງໄຊ ແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ຈອຍຄີນ ແຊເຕີນ ປະທານສະມາຄົມເຜົ່າອິວມຽນ, ມີກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງແຂວງອ້ອມຂ້າງ, ເຜົ່າອິວມຽນທີ່ຢູ່ຕ່າງປະເທດ, ເຖົ້າແກ່ແນວໂຮມ ຕະຫຼອດຮອດຊາວອິວມຽນເຂົ້າຮ່ວມ. ໃນພິທີ, ທ່ານ ຈອຍຄີນ ແຊເຕີນ ໄດ້ລາຍງານການກະກຽມການຈັດງານສືບສານວັດທະນະທຳເຜົ່າອິວມຽນປະຈຳປີ 2026 ໂດຍສັງເຂບວ່າ ຊົນເຜົ່າອິວມຽນແມ່ນມີຖິ່ນຖານອົບພະຍົບມາຈາກສາທາລະນະລັດປະຊາຊົນຈີນ ແລະ ໄດ້ເຄື່ອນຍ້າຍມາປັກຫຼັກຖິ່ນຖານຢູ່ຕາມເຂດພູດອຍປະເທດລາວ, ໂດຍສະເພາະແມ່ນພາກເໜືອຂອງປະເທດລາວ, ສ່ວນໃຫຍ່ອາໄສການເຮັດໄຮ່ເຮັດສວນລ້ຽງຊີບ. ຈາກນັ້ນມາຮອດປີ 1985 ພາກສ່ວນໜຶ່ງໄດ້ລົງມາຕັ້ງຖິ່ນຖານຢູ່ຕາມຕົວເມືອງ ເພື່ອຄ້າຂາຍ ແລະ ບາງສ່ວນໄດ້ປູກຝັງລ້ຽງສັດເປັນອາຊີບ. ການດຳລົງຊີວິດຂອງຊົນເຜົ່າອິວມຽນໃນຕົວເມືອງ ແມ່ນມີຄວາມກະແຈກກະຈາຍ, ເຮັດໃຫ້ຂາດຄວາມສາມັກຄີ. ເພື່ອສືບສານປະເພນີວັດທະນະທຳເຜົ່າອິວມຽນບໍ່ໃຫ້ໝົດໄປ ແລະ ເພື່ອໃຫ້ລູກຫຼານລຸ້ນສືບທອດຮູ້ໄດ້ວັດທະນະທຳຂອງເຜົ່າໃຫ້ຍືນຍົງຕະຫຼອດໄປ. ມາຮອດປີ 1992 ທາງເຈົ້າກົກເຈົ້າເຫຼົ່າ ຜູ້ຊົງຄຸນວຸດທິຂອງເຜົ່າ ຈຶ່ງປຶກສາຫາລືກັນ ສ້າງຕັ້ງເປັນສະມາຄົມອິວມຽນເມືອງໄຊຍະບູລີຂຶ້ນ ເພື່ອເຕົ້າໂຮມຄວາມສາມັກຄີໃຫ້ແໜ້ນແຟ້ນຈົນຮອດປັດຈຸບັນນີ້. ມາຮອດປີ 2026 ນີ້, ສະມາຊິກສະມາຄົມມີທັງໝົດ 184 ຄອບຄົວ, ຈຳນວນພົ້ນ 1,200 ຄົນ. ຈາກນັ້ນ, ທ່ານ ອາເມ ຊົງເຢຍເລັງ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ງານບຸນສືບສານວັດທະນະທຳເຜົ່າອິວມຽນ ປະຈຳປີ 2026. ພ້ອມດຽວກັນນີ້, ແຂກຍັງໄດ້ທ່ຽວຊົມການວາງສະແດງສິນຄ້າ ເປັນຕົ້ນ ໂສ້ງເສື້ອ, ເຄື່ອງປະດັບເອຍ້ອງຕ່າງໆ, ວິຖີຊີວິດຂອງຊົນເຜົ່າອິວມຽນ ແລະ ຊົມການແຂ່ງຂັນກິລາປະເພດຕ່າງໆ. ທ່ານ ໄຊ ອຸນທະຈັນ ຮອງອຳນວຍການໂຮງຮຽນປະຖົມຫົວນ້ຳບາກ ໄດ້ໃຫ້ສຳພາດວ່າ ໃນສົກຮຽນ 2025 ຫາ 2026 ໂຮງຮຽນປະຖົມຫົວນ້ຳບາກ ເມືອງໄຊ ແຂວງອຸດົມໄຊ ມີນັກຮຽນທັງໝົດ 276 ຄົນ, ຍິງ 127 ຄົນ. ໃນໄລຍະຜ່ານມາ, ໂຮງຮຽນຂອງພວກເຮົາແມ່ນໄດ້ຮັບການສະໜັບສະໜູນກິດຈະກຳອາຫານທ່ຽງໃນໂຮງຮຽນ, ໂດຍໃນປີ 2008 ແລະ ປີ 2014 ເລີ່ມຕົ້ນໂຄງການອາຫານວ່າງຍາມເຊົ້າ ແລະ ໄດ້ພັດທະນາມາເປັນໂຄງການອາຫານໃນໂຮງຮຽນ. ມາຮອດປີ 2015 ໄດ້ປ່ຽນມາເປັນໂຄງການອາຫານໃນໂຮງຮຽນຢ່າງເປັນທາງການ. ພໍມາຮອດປີ 2019 ໂຄງການອາຫານໃນໂຮງຮຽນໄດ້ຖືກເຊື່ອມເຂົ້າເປັນສ່ວນໜຶ່ງຂອງແຜນງານອາຫານໃນໂຮງຮຽນແຫ່ງຊາດ, ລວມທັງການສ້າງຫ້ອງອາຫານ, ເຮືອນຄົວ ແລະ ລະບົບນ້ຳປະປາ. ຕົກມາຮອດປີ 2024 ເລີ່ມໂຄງການອາຫານໃນໂຮງຮຽນທີ່ນຳໃຊ້ຜົນຜະລິດພາຍໃນທ້ອງຖິ່ນ ເພື່ອຊ່ວຍຊາວກະສິກອນຂະໜາດນ້ອຍໃນການລ້ຽງໄກ່ໄຂ່, ສວນຄົວ, ໜອງປາ ແລະ ສະໜອງຜົນຜະລິດເຂົ້າສູ່ໂຮງຮຽນ. ເຊິ່ງໄລຍະຜ່ານມາ ນ້ອງນັກຮຽນຂອງພວກເຮົາ ການຮ່ຳຮຽນກໍຖືວ່າບໍ່ທັນໄດ້ດີເທົ່າທີ່ຄວນເນາະ. ຫຼັງຈາກໂຄງການອາຫານເຮົາໄດ້ເຂົ້າມາແລ້ວ ເຫັນວ່ານ້ອງນັກຮຽນຂອງພວກເຮົາກໍມີຄວາມສົນໃຈຕໍ່ກ່ຽວກັບການຮຽນອີກຫຼາຍຂຶ້ນເນາະ, ໂດຍສະເພາະແມ່ນການສຶກສາໄວກ່ອນຮຽນນີ້ແມ່ນໄດ້ເພີ່ມຂຶ້ນເປັນປີຂຶ້ນເທື່ອລະກ້າວ ເທື່ອລະກ້າວເນາະ, ຈຶ່ງເຮັດໃຫ້ການອັດຕາປະລະຂອງນັກຮຽນນີ້ກໍແມ່ນຫຼຸດລົງ. ອັນນີ້ແມ່ນຈຸດດີຂອງທີ່ວ່າທາງໂຄງການເພິ່ນໄດ້ມາຈັດໃຫ້ທາງໂຮງຮຽນຂອງພວກເຮົາໄດ້ຈັດຕັ້ງປະຕິບັດ. ນອກຈາກນີ້ພວກເຮົາກໍຍັງໄດ້ສືບຕໍ່ຈັດຕັ້ງປະຕິບັດນີ້ມີຢູ່ຫົກກິດຈະກຳ ທີ່ວ່າທາງໂຄງການເພິ່ນໄດ້ເອົາໃຫ້ມາ. ໜຶ່ງກໍຄືກ່ຽວກັບພວກເຮົາ ໂຮງຮຽນເຮົາໄດ້ເຮັດສວນຄົວ ເຂົ້າຢູ່ໃນກ່ຽວກັບການປຸງແຕ່ງອາຫານໃຫ້ນ້ອງນັກຮຽນໄດ້ກິນ. ສອງມາ ພວກເຮົາກໍໄດ້ຈັດຕາລາງ ເປັນຕົ້ນແມ່ນແມ່ຄົວ ຈັດຕາລາງການແຕ່ງກິນຂອງແຕ່ລະວັນ, ໂດຍສະເພາະແມ່ນແຕ່ວັນຈັນເຖິງມື້ວັນສຸກ. ພວກເຮົາໄດ້ຈັດຕັ້ງປະຕິບັດຕາມໂຄງການເພິ່ນໄດ້ນຳ. ອັນທີສາມມາ ໂດຍສະເພາະແມ່ນກ່ຽວກັບທາງບ້ານ ທາງຊຸມຊົນ ເພິ່ນກໍໄດ້ມີສ່ວນຮ່ວມກ່ຽວກັບໃຫ້ທາງວຽກງານອາຫານທ່ຽງຂອງພວກເຮົານີ້ຫຼາຍຂຶ້ນ, ເຊິ່ງເປັນຕົ້ນແມ່ນການປະກອບເປັນພືດ ເປັນໝາກອຶ ໝາກໄມ້ຫຍັງຕ່າງໆ, ທາງຊຸມຊົນເພິ່ນກໍໄດ້ມາປະກອບສ່ວນໃຫ້ນ້ອງໆນັກຮຽນຂອງພວກເຮົາໄດ້ກິນ. ນອກຈາກນີ້ ເພິ່ນກໍຍັງໄດ້ໃຊ້ເຫື່ອແຮງຊ່ວຍໂຮງຮຽນຂອງພວກເຮົາອີກຕື່ມເນາະ, ເປັນຕົ້ນແມ່ນການເຮັດເຮືອນກິນເຂົ້າໃຫ້ນ້ອງໆນັກຮຽນຂອງເຮົາໄດ້ກິນເນາະ. ເຊິ່ງວ່າປີນີ້ເພິ່ນກໍໄດ້ມາລວມຢູ່ເກືອບກວ່າ 10 ປາຍແຮງງານ ທາງບ້ານເພິ່ນໄດ້ມາຊ່ວຍໂຮງຮຽນຂອງພວກເຮົາ. ນອກຈາກນີ້ ກຸ່ມຊາວກະສິກອນ ກໍຍັງໄດ້ມີການປະກອບສ່ວນອີກຕື່ມໃຫ້ໂຮງຮຽນເຮົາ ເປັນຕົ້ນແມ່ນໄຂ່ໄກ່ ຜັກ ປາ ເນາະ ຈຳນວນໜຶ່ງທີ່ວ່າເຂົາສະໜອງໃຫ້ທາງໂຮງຮຽນຂອງພວກເຮົາ ເຈົ້າ. ນອກຈາກນີ້ ເປັນຕົ້ນແມ່ນກ່ຽວກັບອັນທີຫົກເນາະ ນອກຈາກໂຄງການຂອງເຮົາ ໂຮງຮຽນຂອງເຮົາຍັງໄດ້ໃຊ້ສື່ການສອນ ໂດຍສະເພາະແມ່ນນ້ຳໃຊ້ກ່ອງສີຂຽວ ທີ່ໂຄງການເພິ່ນໄດ້ສະໜອງໃຫ້ເນາະ ເພື່ອເປັນຈັດການຮຽນການສອນໃຫ້ແກ່ຄູອາຈານ ແລະ ນ້ອງໆນັກຮຽນ ເພື່ອໃຫ້ໄດ້ເຫັນຮູບພາບສິ່ງປະຈັກຕາຢູ່ໃນກ່ອງສີຂຽວຂອງເຮົາ. ກໍໃນມື້ນີ້ກໍມີຊົ່ວໂມງກ່ຽວກັບການຈັດກິດຈະກຳຂອງຕົວນີ້ອີກຕື່ມເນາະ ພວກເຮົາກໍຈະໄດ້ມີກິດຈະກຳຫຼາຍໆອັນ ເຈົ້າ. ທ່ານ ໄຊ ອຸນທະຈັນ ໃຫ້ຮູ້ຕື່ມວ່າ ພາຍຫຼັງໂຮງຮຽນໄດ້ຮັບໂຄງການອາຫານທ່ຽງ ກໍເຫັນວ່າຈຳນວນນັກຮຽນແມ່ນເພີ່ມຂຶ້ນແຕ່ລະປີ ໂດຍສະເພາະການສຶກສາກ່ອນໄວຮຽນ ເຂົາເຈົ້າມີຄວາມກະຕືລືລົ້ນໃນການກິນອາຫານທ່ຽງໃນໂຮງຮຽນ, ຜົນການຮຽນກໍມີການພັດທະນາດີຂຶ້ນ, ອັດຕາການປະລະການຮຽນກໍຫຼຸດລົງ ຖ້າທຽບໃສ່ເມື່ອກ່ອນ. ປັດຈຸບັນກິດຈະກຳທີ່ໂຮງຮຽນປະຖົມຫົວນ້ຳບາກຈັດຕັ້ງປະຕິບັດປະກອບມີ ໂຮງຮຽນມີສວນຄົວເພື່ອປູກພືດສຳລັບອາຫານທ່ຽງ, ມີຕາລາງອາຫານທ່ຽງປະຈຳວັນແຕ່ລະວັນຈັນເຖິງສຸກ ແລະ ການກະກຽມອາຫານທ່ຽງສຳລັບນັກຮຽນແມ່ນເຮັດໂດຍການໝູນວຽນພໍ່ຄົວ, ພໍ່ຄົວສີ່ຄົນຕໍ່ມື້. ການກະກຽມແມ່ນເຮັດຕາມລະບຽບສຸຂະອະນາໄມ. ອຳນາດການປົກຄອງບ້ານ ແລະ ພໍ່ແມ່ຜູ້ປົກຄອງຍັງໄດ້ຮ່ວມມືເປັນຢ່າງດີກັບໂຮງຮຽນ ເຊັ່ນ ການປຸງແຕ່ງອາຫານ ແລະ ການບໍລິຈາກອາຫານໃຫ້ນັກຮຽນ ເຊັ່ນ ຜັກ ແລະ ໄຂ່. ນອກນັ້ນ, ພວກເຂົາຍັງໄດ້ປະກອບສ່ວນແຮງງານເພື່ອສ້ອມແປງຫ້ອງກິນເຂົ້າຂອງນັກຮຽນ ແລະ ປູພື້ນ. ໂຮງຮຽນຍັງໃຊ້ທີມງານສີຂຽວໃນການສອນ ແລະ ການຮຽນຮູ້ໃນແຕ່ລະລະດັບຊັ້ນປະຖົມ 1 ຫາ 5. ໂຮງຮຽນຍັງໃຊ້ວິທີການກຳຈັດສິ່ງເສດເຫຼືອຫຼາຍປະເພດເພື່ອຮັກສາສະໜາມໂຮງຮຽນໃຫ້ສະອາດ ແລະ ສວຍງາມ. ໃນ 5 ປີຜ່ານມາ, ນະຄອນຫຼວງວຽງຈັນບັນລຸຜົນສຳເລັດຫຼາຍດ້ານ ເຊັ່ນ ດ້ານການເມືອງ ຮັກສາໄດ້ຄວາມສະຫງົບໝັ້ນຄົງ, ການປະຕິບັດພາລະບົດບາດນຳພາຂອງພັກທຸກຂັ້ນໄດ້ຮັບການຍົກສູງຂຶ້ນ, ບັນດາແນວທາງມະຕິຄຳສັ່ງຂອງສູນກາງໄດ້ຮັບການຜັນຂະຫຍາຍ, ຈັດຕັ້ງປະຕິບັດ ແລະ ໄດ້ຮັບໝາກຜົນຕົວຈິງ, ເສດຖະກິດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ເກືອບ 90 ພັນຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85.17 ລ້ານກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນໄປຕາມທິດທີ່ກຳນົດໄວ້. ໃນນັ້ນ, ຂະແໜງກະສິກຳຫຼຸດລົງຈາກ 14.3 ສ່ວນຮ້ອຍ ມາເປັນ 13 ສ່ວນຮ້ອຍໃນປີ 2025, ອຸດສາຫະກຳຫຼຸດລົງຈາກ 49.5 ມາເປັນ 49 ສ່ວນຮ້ອຍໃນປີ 2025. ການບໍລິການເພີ່ມຂຶ້ນຈາກ 36.2 ສ່ວນຮ້ອຍ ມາເປັນ 38 ສ່ວນຮ້ອຍໃນປີ 2025. ພື້ນຖານໂຄງລ່າງໄດ້ຮັບການພັດທະນາຕາມແຜນຜັງສະບັບທີ 3. ເຂດເມືອງເກົ່າໄດ້ຮັບການຟື້ນຟູ ແລະ ບູລະນະຮັກສາ. ການພັດທະນາພື້ນຖານໂຄງລ່າງຫົນທາງໄດ້ຮັບການກໍ່ສ້າງສ້ອມແປງ ທາງດ່ວນວຽງຈັນ-ວັງວຽງ, ທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຕໍ່ລະຫວ່າງເມືອງກັບບັນດາແຂວງ, ແນວທາງການຕ່າງປະເທດຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນໄດ້ພົວພັນຮ່ວມມືກັບ 19 ປະເທດ 74 ນະຄອນ, ສ້າງເປັນນະຄອນມິດຕະພາບນຳກັນແລ້ວ 17 ນະຄອນ. ເຫັນໄດ້ວ່າບົດບາດຂອງນະຄອນຫຼວງວຽງຈັນສູງເດັ່ນຂຶ້ນບົນເວທີພາກພື້ນ ແລະ ສາກົນ. ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ນະຄອນຫຼວງວຽງຈັນຈະສຸມໃສ່ສ້າງນະຄອນຫຼວງວຽງຈັນເປັນສູນກາງທາງດ້ານການເມືອງ, ການປົກຄອງ ແລະ ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ. ປະຊຸມເຜີຍແຜ່ທາງດ້ານຂໍ້ມູນການປະເມີນສະພາບເສດຖະກິດຂອງ ສປປ ລາວ ປະຈຳປີ 2026 ຈັດຂຶ້ນໃນວັນທີ 10 ເມສາ 2026 ໂດຍການເປັນປະທານຂອງທ່ານນາງ ກາວິຕາ ໄອເຢັນກາ ຜູ້ຮັກສາການຫົວໜ້າຫ້ອງການທະນາຄານພັດທະນາອາຊີປະຈຳລາວ, ພ້ອມທັງຊ່ຽວຊານດ້ານເສດຖະກິດອາວຸໂສ ADB, ມີບັນດາກະຊວງທະນາຄານ ແລະ ຄູ່ຮ່ວມທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ແຊນນີ ແຄມເບວ ຫົວໜ້າຫ້ອງການ ADB ປະຈຳລາວ ໄດ້ໃຫ້ຮູ້ວ່າ ສປປ ລາວ ໄດ້ມີຄວາມຄືບໜ້າທີ່ສຳຄັນໃນການຟື້ນຟູສະຖຽນລະພາບທາງດ້ານເສດຖະກິດມະຫາພາກ ດ້ວຍການຫຼຸດອັດຕາເງິນເຟີ້ລົງ, ເພີ່ມການສົ່ງອອກ ແລະ ເພີ່ມຄັງສຳຮອງເງິນຕາຕ່າງປະເທດ. ດ້ວຍຄວາມສ່ຽງຂອງໂລກທີ່ສູງຂຶ້ນ, ການຫັນເອົາຄວາມຄືບໜ້ານີ້ໄປສູ່ຜົນປະໂຫຍດທີ່ຍືນຍົງໃຫ້ແກ່ປະຊາຊົນລາວ, ຈຳເປັນຕ້ອງມີການຮັກສາວິໄນທາງດ້ານການເງິນຢ່າງຕໍ່ເນື່ອງ, ເລັ່ງການປະຕິຮູບລັດວິສາຫະກິດ, ໂດຍສະເພາະແມ່ນຂະແໜງພະລັງງານ ແລະ ເພີ່ມການລົງທຶນເຂົ້າໃສ່ຂະແໜງການທີ່ມີປະສິດທິພາບ, ແລະ ທົນທານຕໍ່ສະພາບການປ່ຽນແປງດິນຟ້າອາກາດ. ຫຼັງອັດຕາເງິນເຟີ້ຫຼຸດລົງມາຢູ່ 7.7% ໃນປີ 2025 ຈາກຜົນການດຳເນີນດ້ານນະໂຍບາຍການເງິນ ແລະ ເງິນຕາທີ່ເຂັ້ມງວດ, ອັດຕາເງິນເຟີ້ໃນປີ 2026 ຄາດວ່າຈະປັບໂຕສູງຂຶ້ນໜ້ອຍໜຶ່ງ ທີ່ອັດຕາ 9.8%, ເຊິ່ງສະທ້ອນເຖິງລາຄານ້ຳມັນໂລກທີ່ສູງຂຶ້ນ, ຕົ້ນທຶນການຂົນສົ່ງ ແລະ ຜົນກະທົບທີ່ອາດສົ່ງຕໍ່ໄປຍັງລາຄາອາຫານ ແລະ ສິນຄ້ານຳເຂົ້າອື່ນໆ. ແຮງກົດດັນຕໍ່ລາຄາທີ່ເພີ່ມຂຶ້ນຍັງເປັນຜົນມາຈາກການປັບປຸງອັດຕາຄ່າໄຟຟ້າ ແລະ ເງິນເດືອນຂອງລັດຖະກອນ. ໃນປີ 2026 ຄາດວ່າການຜະລິດກະແສໄຟຟ້າ, ກິດຈະກຳທີ່ກ່ຽວຂ້ອງກັບການພັດທະນາພື້ນຖານໂຄງລ່າງ ແລະ ການບໍລິການຈະເປັນໂຕຊຸກຍູ້ສຳຄັນໃຫ້ແກ່ການເຕີບໂຕ. ຂະແໜງອຸດສາຫະກຳຄາດວ່າຈະຂະຫຍາຍໂຕ ໂດຍໄດ້ຮັບແຮງສະໜັບສະໜູນຈາກການລົງທຶນຢ່າງຕໍ່ເນື່ອງຂອງໄຟຟ້າ, ພະລັງງານນ້ຳ, ພະລັງງານໝູນວຽນ ແລະ ການຂຸດຄົ້ນແຮ່ທາດ, ໂດຍຄາດຄະເນອັດຕາການເຕີບໂຕຂອງຂະແໜງອຸດສາຫະກຳທີ່ຢູ່ 4.6% ໃນປີ 2026. ໂຄງການພະລັງງານໄຟຟ້າຫຼາຍກວ່າ 11 ໂຄງການພວມຢູ່ໃນລະຫວ່າງການພັດທະນາ, ເຊິ່ງຈະສົ່ງຜົນດີຕໍ່ຂະແໜງການກໍ່ສ້າງ ແລະ ການສ້າງວຽກເຮັດງານທຳໃນໄລຍະກາງ. ຂະແໜງບໍລິການຈະໄດ້ຮັບແຮງສະໜັບສະໜູນຈາກການທ່ອງທ່ຽວ, ການຂົນສົ່ງ ແລະ ໂລຈິສຕິກ, ເຊິ່ງໄດ້ຮັບຜົນປະໂຫຍດຈາກການເຊື່ອມໂຍງໃນພາກພື້ນທີ່ເພີ່ມຂຶ້ນ, ໂດຍສະເພາະຜ່ານເສັ້ນທາງລົດໄຟເຊື່ອມຕໍ່ລະຫວ່າງ ສປປ ລາວ ແລະ ສາທາລະນະລັດປະຊາຊົນຈີນ. ຢ່າງໃດກໍຕາມ, ຈຳນວນນັກທ່ອງທ່ຽວຕ່າງປະເທດປັດຈຸບັນເກືອບຢູ່ໃນລະດັບກ່ອນການລະບາດຂອງພະຍາດໂຄວິດ-19 ແລະ ຄາດວ່າຈະບັນລຸ. ເຖິງແມ່ນວ່າໄດ້ມີຄວາມພະຍາຍາມສືບຕໍ່ສ້າງສະຖຽນລະພາບທາງດ້ານເສດຖະກິດມະຫາພາກຢ່າງຕໍ່ເນື່ອງ, ແຕ່ຄວາມສ່ຽງທາງດ້ານລົບຕໍ່ການຄາດຄະເນກໍຍັງມີຢູ່. ຄວາມສ່ຽງດ້ານການເງິນຍັງຈະເພີ່ມຂຶ້ນຕື່ມ, ເນື່ອງຈາກໜີ້ສິນທີ່ອາດຈະເກີດຈາກບັນດາລັດວິສາຫະ 2026 ຫ້ອງການກະຊວງການເງິນໄດ້ຈັດກອງປະຊຸມເຜີຍແຜ່ເອກະສານຄຳແນະນຳກ່ຽວກັບການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງຂະແໜງການເງິນ, ໂດຍການເປັນປະທານຂອງທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ, ມີຄະນະກົມກ່ຽວຂ້ອງອ້ອມຂ້າງກະຊວງ, ພະແນກການເງິນນະຄອນຫຼວງວຽງຈັນ, ພະແນກການເງິນແຂວງໃນຂອບເຂດທົ່ວປະເທດ, ສາມສາຍຕັ້ງ, ພ້ອມດ້ວຍຫົວໜ້າຂະແໜງ ແລະ ແຂກຮັບເຊີນເຂົ້າຮ່ວມ. ກອງປະຊຸມເຜີຍແຜ່ຄຳແນະນຳສະບັບເລກທີ 4941/ກງ ລົງວັນທີ 30 ທັນວາ 2025 ຄັ້ງນີ້ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈໃຫ້ພະນັກງານລັດຖະກອນໃນຂະແໜງການເງິນ ກຳໄດ້ເນື້ອໃນຈິດໃຈກ່ຽວກັບການສ້າງພື້ນຖານເສດຖະກິດທີ່ເຂັ້ມແຂງ, ຫຼຸດຜ່ອນການເພິ່ງພາຈາກພາຍນອກ ແລະ ເພີ່ມທະວີການກຸ້ມຕົນເອງທາງດ້ານງົບປະມານ, ເປັນບ່ອນອີງໃນການຈັດຕັ້ງປະຕິບັດຜັນຂະຫຍາຍເນື້ອໃນຄຳແນະນຳ 4941/ກງ ເຂົ້າສູ່ແຜນວຽກຈຸດສຸມຂອງແຕ່ລະກົມກອງ, ໂດຍສະເພາະແມ່ນການຂຸດຄົ້ນລາຍຮັບບົ່ມຊ້ອນ, ການຄຸ້ມຄອງລາຍຈ່າຍຢ່າງປະຢັດມັດທະຍັດ ແລະ ການຫັນເປັນທັນສະໄໝ ແລະ ການສ້າງຄວາມເປັນເອກະພາບ, ເສີມຂະຫຍາຍຄວາມຮັບຜິດຊອບ ແລະ ຄວາມເປັນເຈົ້າຂອງພະນັກງານລັດຖະກອນຂະແໜງການເງິນ ເພື່ອຜ່ານຜ່າຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ພວກເຮົາພວມປະເຊີນຢູ່. ໂອກາດນີ້ ທ່ານ ສົມຈິດ ຄຳມົງຄຸນ ໄດ້ມີຄຳເຫັນວ່າ ເພື່ອຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການສືບຕໍ່ຜັນຂະຫຍາຍທິດທາງການສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມໃນເງື່ອນໄຂຈຸດພິເສດທ່າແຮງບົ່ມຊ້ອນຂອງ ສປປ ລາວ, ພັດທະນາເສດຖະກິດເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ແນໃສ່ຮັບປະກັນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທັງໃນໄລຍະສັ້ນ ແລະ ໄລຍະຍາວ. ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ແມ່ນສ້າງຄວາມເຂັ້ມແຂງຮອບດ້ານຂອງ ສປປ ລາວເຮົາ. ສຳລັບຂະແໜງການເງິນພວກເຮົາແມ່ນດ້ານໜ້າທີ່ສຳຄັນທີ່ສຸດ. ຖ້າການ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ເຊິ່ງປີນີ້ກົງກັບວັນທີ 14 ຫາ 16 ເມສາ 2026 ທີ່ຈະໄດ້ມີການສະເຫຼີມສະຫຼອງກັນຢ່າງຍິ່ງໃຫຍ່ໃນທົ່ວປະເທດ. ເຊິ່ງເນື່ອງໃນໂອກາດກ່ອນປີໃໝ່ ແລະ ວັນປີໃໝ່ລາວຂອງທຸກໆປີ, ບັນດາການນຳພັກລັດ, ທະຫານ, ຕຳຫຼວດ, ອົງກອນທາງສັງຄົມ, ຕະຫຼອດຮອດເຖິງພໍ່ແມ່ປະຊາຊົນບັນດາເຜົ່າ ຈະໄດ້ໃຫ້ການອວຍພອນເຊິ່ງກັນແລະກັນ, ຄືດັ່ງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ, ຕາງໜ້າໂດຍທ່ານນາງ ສຸດາພອນ ວັງຫານ ປະທານມູນນິທິ ກໍໄດ້ຖືໂອກາດສຳຄັນນີ້ ກ່າວຄຳອວຍພອນຕໍ່ການນຳພັກລັດ ແລະ ການນຳກະຊວງປ້ອງກັນປະເທດ ທີ່ໃຫ້ການຊີ້ນຳນຳພາມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມຈົນໄດ້ມີຜົນສຳເລັດໃນການເຄື່ອນໄຫວລົງຊ່ວຍເຫຼືອສັງຄົມຕະຫຼອດມາ. ໃນໂອກາດປີໃໝ່ນີ້ ຂ້າພະເຈົ້າຕາງໜ້າໃຫ້ມູນນິທິ, ທີມງານ ຂໍອວຍພອນໄຊໃຫ້ການນຳພັກລັດ ຈົ່ງມີແຕ່ຄວາມສຸກ, ຂໍ ວາມຈະເລີນ, ສຸຂະພາບແຂງແຮງ, ມີຄວາມສຸກສ່ວນໂຕ ພ້ອມໂດຍຄອບຄົວ ຕະຫຼອດຮອດວຽກງານ ສືບຕໍ່ຊື່ນຳນຳພາວຽກງານມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ. ອີກຢ່າງໜຶ່ງ, ຂ້າພະເຈົ້າຂໍອວຍພອນໄຊໃຫ້ການນຳກະຊວງປ້ອງກັນປະເທດ ທີ່ຊີ້ນຳວຽກງານຂອງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ. ຜ່ານມາ, ຂ້າພະເຈົ້າກໍໄດ້ດຳເນີນເຮັດວຽກເຄື່ອນໄຫວຕາມພາລະບົດບາດຂອງມູນນິທິ ທີ່ເຄື່ອນໄຫວກັບກອງທັບ ຊ່ວຍເຫຼືອສັງຄົມມາໂດຍຕະຫຼອດ. ຫວັງຢ່າງຍິ່ງວ່າ ປີໃໝ່ນີ້ ໃຫ້ຂໍອວຍພອນໄຊໃຫ້ການນຳພັກລັດ ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາໃຫ້ມູນນິທິຈະເລີນກ້າວໜ້າຂຶ້ນໄປເລື້ອຍໆ ໃຫ້ເຂັ້ມແຂງໄປເທື່ອລະກ້າວ. ເຈົ້າ ຄືຜ່ານມາກໍຊ່ວຍເຫຼືອສັງຄົມ ກໍຄືເວົ້າເລື່ອງການສ້າງຫ້ອງການໃຫ້ກອງພັນ 63 ຂອງກອງທັບ ແລ້ວກໍສືບຕໍ່ນັ້ນກໍຈະພັດທະນາ ທີ່ໂຕໃດທີ່ວ່າຍັງບໍ່ແລ້ວກໍສືບຕໍ່ໂຕເກົ່າ ແລ້ວກໍວາງແຜນ 5 ປີ 10 ປີ ມັນກໍໂຕໃດທີ່ວ່າມັນຍັງແກ້ໄຂຍັງບໍ່ຕົກ ກໍຕ້ອງໄດ້ສືບຕໍ່ແຕ່ລະອັນແຕ່ລະຢ່າງ. ກໍຄືຜ່ານມານີ້ກໍຊ່ວຍເຫຼືອເລື່ອງ 194 ຂອງພະນັກງານບຳນານ ໝາກເຫັບຕົກ ແລ້ວກໍລົງໄປຜ່ານມານີ້ ມູນນິທິກໍຄືໂຕຂ້າພະເຈົ້າເອງກໍຈະສືບຕໍ່ ແລ້ວກໍຄຳໝັ້ນສັນຍານັ້ນກໍຖືວ່າຈະເຮັດໃຫ້ມັນດີທີ່ສຸດເທົ່າທີ່ແຮງທີ່ເຮັດໄດ້ ເຄື່ອນໄຫວໄດ້ ກໍຈະເຮັດຫຍັງກໍຢ່າ ຈະຕ້ອງທິດຊີ້ນຳຂອງພັກລັດ ໃຕ້ທິດຊີ້ນຳຂອງພັກລັດຖະບານ ຈະສືບຕໍ່ພັດທະນາຕົວເອງເນາະ ແລ້ວກໍເພື່ອລະດົມທຶນເຂົ້າມາໃຫ້ ບໍ່ວ່າແຕ່ການລົງທຶນ ບໍ່ວ່າແຕ່ໃນນາມຊ່ວຍເຫຼືອສັງຄົມ ກໍຊິພະຍາຍາມເຮັດໃຫ້ມັນດີທີ່ສຸດ ຕາມພາລະບົດບາດທີ່ພັກລັດເພິ່ນໄດ້ມອບໃຫ້ໜ້າທີ່ນັ້ນ. ນອກນີ້, ປະທານມູນນິທິຍັງໄດ້ຝາກຄວາມເປັນຫ່ວງເປັນໃຍໄປຍັງພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວຢ່າງມີຄວາມສຸກ ແລະ ຄຳນຶງເຖິງລະບຽບກົດໝາຍ, ທັງຮັກສາຮີດຄອງປະເພນີອັນດີງາມຂອງຊາດລາວໄວ້, ສະຫຼອງປີໃໝ່ຢ່າງມີຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຈາກອຸບັດຕິເຫດ. ກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືວຽກງານຈຸດສຸມ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ລັດວິສາຫະກິດທີ່ກ່ຽວຂ້ອງ ແລະ ບັນດາກົມອ້ອມຂ້າງກະຊວງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ມີການປຶກສາຫາລືເອກະພາບໃນຫຼາຍບັນຫາທີ່ສຳຄັນ ຄື ການແກ້ໄຂບັນຫານ້ຳມັນເຊື້ອໄຟ, ສືບຕໍ່ແກ້ໄຂບາງບັນຫາທີ່ຄົງຄ້າງ ແລະ ບໍ່ທັນລົງລຽນໃນການນຳເຂົ້າ, ແຈກຈ່າຍ, ສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຊົມໃຊ້, ໂດຍສະເພາະການສະໜອງໃຫ້ແກ່ການຜະລິດກະສິກຳ, ຄ້ຳປະກັນສະບຽງອາຫານ ຕ້ອງເປັນບຸລິມະສິດທຳອິດ, ການສົ່ງເສີມການນຳໃຊ້ລົດໄຟຟ້າ, ກຳນົດນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າຄຸນນະພາບສູງ, ຫັນການຊຳລະສະສາງຜ່ານລະບົບທະນາຄານ, ຈຳກັດການສວຍໂອກາດດ້ານຕ່າງໆ, ທັງເຮັດໃຫ້ພາກທຸລະກິດນຳເຂົ້າລົດໄຟຟ້າມີກຳໄລທີ່ສົມເຫດສົມຜົນ, ບໍ່ເອົາປຽບຜູ້ຊົມໃຊ້, ໃຫ້ຄວາມສຳຄັນສູງທາງດ້ານການບໍລິການ ແລະ ສິ່ງແວດລ້ອມ, ພ້ອມທັງເພີ່ມທະວີຄວາມເຂັ້ມງວດ ແກ້ໄຂປາກົດການຂຸດຄົ້ນແຮ່ທາດທີ່ບໍ່ຖືກລະບຽບ, ສົ່ງຜົນກະທົບຕໍ່ກັບສິ່ງແວດລ້ອມ ແລະ ສັງຄົມ ແລະ ປະຕິບັດມາດຕະການຕໍ່ກັບຜູ້ລະເມີດ, ຮັບປະກັນການເກັບລາຍຮັບເຂົ້າງົບປະມານໃຫ້ຄົບຖ້ວນ, ເພີ່ມທະວີຄວາມເຂັ້ມງວດໃນການຕ້ານ ແລະ ສະກັດກັ້ນການຄ້າສິນຄ້ານອກລະບົບ, ໂດຍສະເພາະສິນຄ້າປະເພດຟຸມເຟືອຍ ແລະ ເຄື່ອງດື່ມທາດເຫຼົ້າ, ເພີ່ມທະວີການຜັນຂະຫຍາຍມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ເຊິ່ງພາກລັດຕ້ອງເປັນແບບຢ່າງນຳໜ້າ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ເນັ້ນໜັກໃຫ້ທັງສອງຂະແໜງການຕ້ອງໄດ້ຍົກສູງຄວາມຮັບຜິດຊອບ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ, ຕໍ່ເນື່ອງ ແລະ ລາຍງານຜົນຕໍ່ກັບຂັ້ນເທິງຢ່າງເປັນປົກກະຕິ, ເພື່ອຮັບປະກັນການແກ້ໄຂບັນຫາດັ່ງກ່າວບໍ່ໃຫ້ມີຜົນກະທົບແຮງຕໍ່ກັບສັງຄົມ ແລະ ປະຊາຊົນ.